າແລ້ວ ມາແລ້ວ ພີ່ນ້ອງເອີຍ. ໂອ້ ເຮັດບາດທີນີ້ ຂ້ອຍນຶກວ່າຈະລວດ ຄວັນກຸ້ມມາແຕ່ເທິງພູພຸ້ນເມື່ອກີ້ນີ້. ເບິ່ງຄັກໆ ເພາະວ່າແມ່ນລົດມໍເຕີໄຊຮ້າງລາວນີ້ເອງ ອັນນີ້ພີ່ນ້ອງເອີຍ. ພີ່ນ້ອງກັນໝົດສູ່ຄູ່ສູ່ຄົນ ເປີດພາບມາກໍພໍ້ກັບນ້ອງໆ ເພິ່ນພາກັນຊິມາເຮັດອັນ ໝ່ອງພັກ ບັດນີ້ພີ່ນ້ອງເອີຍເນາະ ໝ່ອງຍາມໄມ້ເນາະ. ໂດຍ ສາລານ້ອຍພັກໃຈພີ່ນ້ອງເອີຍ. ເອີຍ ນ້ອງໄມ້ນ້ອງທາຍ ຮຶບ ໂອ້ຍ ພີ່ນ້ອງເອີຍເນາະ. ເອົາແກ່ລົງອັນໃຫ້ຊ່ອຍພໍ່ກ່ອນ. ໂອ້ ບໍ່ຈື່ພໍ່ເພິ່ນເມື່ອກີ້ນີ້ພີ່ນ້ອງເອີຍ ນຶກວ່າໄວລຸ້ນມາແຕ່ທາງໃດເນາະ ແຕ່ງໂຕໃສ່ໝວກເຂົ້າໄປໂລດ. ໂອ້ຍ ບໍ່ຈຳຮອດລາວເມື່ອກີ້ນີ້. ຮຶບ ເນາະ ໄກໜ້ອຍເນາະ ໄປເອົາໄມ້ນີ້ກໍໄດ້. ໄກແຫຼະ ອໍ ແຕ່ເຮືອນແຕ່ໄຮ່ຫັ້ນແຫຼະ. 5 ຫຼັກ ໄປພັນເອົາໄມ້ຫຸ່ນ. ໂດຍ ສວນເຈົ້າເອງບໍ່? ບໍ່ ເພິ່ນບໍ່ເວົ້າບໍ່? ເພິ່ນບໍ່ຮ້າຍບໍ່? ບໍ່ ທາງໄຮ່ເຮົາໃຜຈະເວົ້າ ມັນອັນນ່າຢູ່ໄກພຸ້ນເນາະ. ໂດຍ ຂໍກັນໄດ້ຢູ່ເນາະ. ໂດຍ ໄປຕັດ ລັກຫົວລັກຫຍັງກໍໄປຕັດຕົງນັ້ນແຫຼະໄດ້. ໂອ້ ຄ່ອຍໆໄດ້. ໂອ້ຍ ເອົາມາປູບັດນີ້ອ້າຍ. ເອົາໄມ້ພະ ໄມ້ບົງຫັ້ນແຫຼະ. ໂອ້ ສັບເນາະ. ໂດຍ ສັບແລ້ວວາງເອົາ. ວາງເອົາ ລອງຊ່ອຍເພິ່ນກ່ອນ. ນີ້ພີ່ນ້ອງເອີຍ ແລ້ວເອົາເຫຼັກຕະປູບໍ່ຕອກ ຫຼືວ່າ ໂດຍ ເອົາເຊືອກມັດເອົາ? ຕະປູແຫຼະ ຕະປູເນາະ ເພິ່ນຈັ່ງບໍ່ເລື່ອນເນາະ. ໂດຍ ມາຊ່ອຍນ້ອງເພິ່ນກ່ອນເບິ່ງ. ໂອ້ ພີ່ນ້ອງເອີຍເນາະ ໃສ່ຖີ່ໆອີກໜ້ອຍໜຶ່ງ ຢ້ານມັນເອນກາງ. ພີ່ນ້ອງ ທາງບ່າວຈັນມີໂອກາດໄດ້ຖາມນ້ອງເພິ່ນແບບສອງຕໍ່ສອງເນາະ. ໂດຍ ພີ່ນ້ອງເນາະ ເພາະວ່າມື້ນີ້ອັນ ມີປ້າລຸງຫຼາຍຄົນເນາະ ຝາກໃຫ້ບ່າວຈັນນີ້ມາຖາມທາງນ້ອງມາຍແດ່ ວ່າຊັ້ນພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກະເຫັນເຈົ້າມື້ວານນີ້ພີ່ນ້ອງເອີຍເນາະ. ນ້ອງເປັນຫຍັງ ອັນເຈົ້າເປັນຫຍັງຄືໄຫ້ມື້ວານ? ເຮົາດີໃຈ ທາງຜູ້ໃຫຍ່ໃຈດີ ທາງເອື້ອຍໃຈດີ ທາງແມ່ໃຈດີ ທີ່ມາຊ່ອຍເຮົາໄດ້ດິນໄດ້ເຮືອນ. ທາງທີມງານທຸກຄົນ ເຮົາດີໃຈ. ດີໃຈ. ໂດຍ ດີໃຈນຳ. ບໍ່ ບໍ່ໄດ້ມີເລື່ອງຫຍັງເນາະ. ໂດຍ ຢ້ານວ່າເຈົ້າເມື່ອຍເຮັດວຽກຫຼາຍໂພດ ພໍ່ແມ່ໃຊ້ໃຫ້ໄປຫາໜໍ່ໄມ້ຫຼາຍໂພດໄຫ້ ບໍ່ແມ່ນເນາະ? ບໍ່ແມ່ນ ບໍ່ມີພໍ່ແມ່ບັງຄັບ ເຮົາຕາມໃຈເອງທີ່ໄປຫາໜໍ່ໄມ້. ຫາຢູ່ຫາກິນກໍຄືກັນເນາະ. ໂດຍ ພໍ່ແມ່ບໍ່ໄດ້ບັງຄັບເນາະ. ໂດຍ ເມື່ອຍກໍບໍ່ເປັນຫຍັງ ທຸກອົດໃຫ້ ອົດໄດ້ເມື່ອຍ ທີ່ຊ່ອຍພໍ່ແມ່ ທີ່ຢ້ານບໍ່ມີເຂົ້າກິນ ຕ້ອງອົດໄດ້ ນ້ອງບໍ່ມີ ຢ້ານນ້ອງບໍ່ມີເຂົ້າກິນ ໄປຫາໜໍ່ໄມ້ ບ້ານປ່າ. ອໍ ບ້ານຕໍ່ເຮືອ ບ້ານຂອງນ້ອງອັນ ອີຫຍັງເກາະ ພີ່ນ້ອງເອີຍເນາະ ບ້ານຕໍ່ເຮືອ ບ້ານປຸ້ນເນາະ ໄກໆພຸ້ນເດ້ພີ່ນ້ອງ ເລີຍບ້ານຕານາງໄປອີກເນາະ. ໂດຍ ໂອ້ ເຈົ້າກໍເຄີຍໄປເນາະ ອັນນັ້ນເນາະ. ເຄີຍ ບ້ານເຮົາຕອນນັ້ນເດ້ ຢູ່ຕອນນັ້ນເຮົາຢູ່ນະ ຢູ່ບ້ານຕາເຮືອນັ້ນ. ຕະກີ້ນະເຈົ້າຢູ່ບ້ານນັ້ນບໍ່? ໂດຍ ໂອ້ ພີ່ນ້ອງເອີຍ ນ້ອງອັນທີ່ເຮົາໄປເຮັດເຮືອນໃຫ້ເພິ່ນ ນ້ອງທີ່ວ່າເພິ່ນຕາບອດຫັ້ນນະ ນ້ອງຮຽງ ນ້ອງບຽງ ນ້ອງບຽງເນາະ. ໂດຍ ເຈົ້າຈັກບໍ່? ຮູ້ຈັກຄືກັນ ເພິ່ນຕາບອດຫັ້ນໃດ. ໂດຍ ນ້ອງບຽງບໍ່ ນ້ອງຫຍັງອັນ ນ້ອງຫຍັງອີກເກາະຜູ້ໜຶ່ງອັນ ທີ່ວ່ານ້ອງເພິ່ນແບບວ່າ ນ້ອງໃຈນະ ນ້ອງໃຈເນາະ. ໂດຍ ເປັນພີ່ນ້ອງກັນໃນຕອນນັ້ນຄືກັນ. ໂອ້. ຫຍັງເດ້ບາດນີ້ພີ່ນ້ອງເອີຍ ປາດໂທ້ ນຶກວ່າຈະລວດ ຄວັນກຸ້ມມາ ມາແລ້ວ ມາແລ້ວພີ່ນ້ອງເອີຍ ໂອ້ ເຮັດບາດທີນີ້ ຂ້ອຍນຶກວ່າຈະລວດ ຄວັນກຸ້ມມາແຕ່ເທິງພູພຸ້ນເມື່ອກີ້ນີ້ ເບິ່ງຄັກໆ ເພາະວ່າແມ່ນລົດມໍເຕີໄຊຮ້າງລາວນີ້ເອງ ອັນນີ້ພີ່ນ້ອງເອີຍ. ປາດໂທ້ ປາດໂທ້ ມັນຄືຄວັນແທ້ອ້າຍ ລົດເຈົ້າ. ຄວັນແຫຼະ ຕາລູກສູບມັນ ລູກສູບມັນຊິຫຼວມແຫຼະເນາະ. ໂດຍ ເອີຍ ພີ່ນ້ອງເອີຍ ເອົ້າ ເປີດພາບມາກໍພໍ້ກັບລົດຄວັນຈະລວດ ໂດຍ ຂອງອ້າຍສົມຮັກເພິ່ນມື້ນີ້ພີ່ນ້ອງເອີຍເນາະ. ເຂົາຢູ່ລົດ ເຂົາເປີດ ອັນບ່າວເຜິ້ງເພິ່ນຢູ່. ໂດຍ. ໂຕ ເພິ່ນເອົາໄປພັນໄມ້ຢູ່ພູພຸ້ນບໍ່ອ້າຍນີ້? ໂດຍ ໂດຍ. ເນາະ ເອົາ ແກະອອກກ່ອນ ແກະອອກກ່ອນບາດນີ້ພີ່ນ້ອງເອີຍເນາະ. ທາງນ້ອງໆເພິ່ນກໍມາແລ້ວບາດນີ້ພີ່ນ້ອງເອີຍ ພີ່ເນາະ. ແກະມາ ແກະມາ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເປີດພາບມາກໍພໍ້ກັບນ້ອງໆເພິ່ນພາກັນຊິມາເຮັດອັນ ໝ່ອງພັກບາດນີ້ພີ່ນ້ອງເອີຍເນາະ ໝ່ອງຍາມໄມ້ເນາະ. ໂດຍ ໂດຍ. ສາລານ້ອຍພັກໃຈພີ່ນ້ອງເອີຍ. ເອີຍ ນ້ອງໄມ້ນ້ອງທາຍ ຮຶບ ໂອ້ຍ ພີ່ນ້ອງເອີຍເນາະ. ເອົາແກ່ລົງອັນໃຫ້ຊ່ອຍພໍ່ກ່ອນ. ໂອ້ ບໍ່ຈື່ພໍ່ເພິ່ນເມື່ອກີ້ນີ້ພີ່ນ້ອງເອີຍ ນຶກວ່າໄວລຸ້ນມາແຕ່ທາງໃດເນາະ. ແຕ່ງໂຕໃສ່ໝວກເຂົ້າໄປໂລດ ໂອ້ຍ ບໍ່ຈຳຮອດລາວເມື່ອກີ້ນີ້. ຮຶບ ເນາະ ໄກໜ້ອຍເນາະ ໄປເອົາໄມ້ນີ້ກໍໄດ້. ໄກແຫຼະ ແຕ່ເຮືອນ ແຕ່ໄຮ່ຫັ້ນແຫຼະ. ຫຼັກ ໄປພັນເອົາໄມ້ຫຸ່ນ. ໂດຍ. ສວນເຈົ້າເອງບໍ່? ບໍ່. ເພິ່ນບໍ່ເວົ້າບໍ່? ເພິ່ນບໍ່ຮ້າຍບໍ່? ບໍ່ ທາງໄຮ່ເຮົາໃຜຈະເວົ້າ. ມັນອັນນ່າຢູ່ໄກພຸ້ນເນາະ. ໂດຍ. ຂໍກັນໄດ້ຢູ່ເນາະ. ໂດຍ. ໄປຕັດ ລັກຫົວລັກຫຍັງກໍໄປຕັດຕົງນັ້ນແຫຼະໄດ້. ໂອ້ ຄ່ອຍໆໄດ້. ໂອ້ຍ ເອົາ ພາ ໂອ້ຍ ພາປະງາງຢູ່ພີ່ນ້ອງເອີຍເນາະ. ລະວັງ ລະວັງ ອີຫຼ້າເອີຍເນາະ. ໂທ້ ຄືຄວັນແທ້ ເປັນນີ້ໃດລົດເຈົ້າ ເບິ່ງຢູ່ຫາ ຕິດເບິ່ງໃໝ່ຢູ່ອ້າຍ. ມັນ ໂອ້ ຄິດວ່າຈະລວດເມື່ອກີ້ນີ້ພີ່ນ້ອງເອີຍເນາະ. ຄວັນກຸ້ມໆມາ ລອງຕິດເບິ່ງ ເບິ່ງຫັ້ນ ແຕ່ວ່າຕິດງ່າຍເນາະ. ເອົາ ລອງຕິດໃຫ້ອັນພີ່ໃຫ້ນ້ອງເພິ່ນເບິ່ງແດ່ພີ່ນ້ອງເອີຍ. ພໍ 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 ໂທ້ຍ ໂທ້ຍ ໂທ້ຍ. ໂອ້ຍ ໂອ້ ໂທ້ ທໍ່ມັນກໍຊອດເນາະ. ໂດຍ. ໂອ້ຍ ທໍ່ກໍເຈັບ. ຈັກປີແລ້ວກ່ອນລົດຄັນນີ້? 7 ປີ. ຊື້ລົດເກົ່າເພິ່ນບໍ່? ໂດຍ. ໂອ້ ຊື້ເຊາະແຕ່ກີ້ລ້ານເຈັດ. ຊື້ 1,700,000. ໂດຍ. ຍັງເງິນກະຖືກຕອນນັ້ນຫັ້ນ. ຕອນນັ້ນຕັ້ງແຕ່ດົນເລີຍເນາະ. ໂດຍ. ໂອ້ ລ້ານເຈັດນີ້ແພງເດ້ແຕ່ກີ້ເນາະ. ໂດຍ. ອ້າ ໂຕ ພີ່ນ້ອງເອີຍ 7 ປີ ຕັ້ງແຕ່ນ້ອງທາຍຊ່ຳ ຍັງນ້ອຍ ຍັງນ້ອຍເນາະ. ໂດຍ. ແມ່ນບໍ່? ແມ່ນ. ເອົາ ມາສະບາຍດີປ້າລຸງກ່ອນ. ສະບາຍດີທັງປ້າລຸງ ທັງ FC ທັງຄົນລະບ່າວ. ໂດຍ ສະບາຍດີ ສະບາຍດີເນາະພີ່ນ້ອງເນາະ. ມາຊ່ອຍພໍ່ເຮັດກະທ່ອມນ້ອຍ ໂດຍ ຄອຍໄມ້ມື້ນີ້ພີ່ນ້ອງເອີຍເນາະ. ຊິເປັນຮູບຊົງແນວໃດພີ່ນ້ອງເອີຍ ຊິຂຶ້ນຂີ່ໄດ້ຈັກຄົນເນາະ ເຮືອນນ້ອຍລາວນີ້ພີ່ນ້ອງເອີຍ ກະຕິດຕາມເບິ່ງ. ອັນນີ້ເພິ່ນເອົາໄມ້ນີ້ມາເຮັດຫຍັງອ້າຍ ອັນນີ້ ເຮັດໂຕໃດມັນ? ໄມ້ໂຕ ໄມ້ກາດນີ້ບໍ່? ໂດຍ. ອໍ ໄມ້ກາດ. ຫ້ວຍ ມັນຊິບໍ່ເອນກາງຊະບໍ່ນີ້ເນາະ? ໂດຍ. ເບິ່ງຢູ່ຫັ້ນພີ່ນ້ອງ ບໍ່ໄດ້ເສີມອັນໂຕໃຫຍ່ໃສ່ອີກບໍ່ ຂ້າງໆ ຂ້າງໃນນີ້? ບໍ່. ຢ້ານຂຶ້ນໄປນັ່ງລະຢ້ານມັນເນາະ ນ້ອງທາຍເນາະ. ກະເຮັດລັນທີ່ອັນເດ. ອໍ ເຮັດທີ່ເອົາ. ໂດຍ. ໂອ້ຍ ພີ່ນ້ອງ ເອົາໄມ້ເດີ. ເອົາ ຂໍອະນຸຍາດອັນ ຕິດໄມໃສ່ອີຫຼ້າເພິ່ນແດ່ພີ່ນ້ອງເອີຍເນາະ. ໂດຍ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ. ໂດຍ. ກິນກັບຫຍັງ? ກິນກັບໝີ່ ກັບໝີ່. ຕົ້ມໝີ່. ໂດຍ. ໂອ້ ໝີ່ນີ້ຊິແມ່ນເປັນອາຫານຫຼັກຂອງພວກເພິ່ນເລີຍອັນນີ້ເນາະ. ໂດຍ. ແຊບບໍ່? ໂດຍ ແຊບ. ແຊບເນາະ. ໂດຍ. ພີ່ນ້ອງເອີຍເນາະ ມາ ມາຊ່ອຍພໍ່ກ່ອນ ໃຫ້ເພິ່ນວາງອັນນີ້ລອງເບິ່ງກ່ອນ ວາງທີ່ໆເບິ່ງກ່ອນ ແລ້ວຊິເອົາຫຍັງປູບັດນີ້ອ້າຍ? ເອົາໄມ້ພະ ໄມ້ບົ້ງຫັ້ນແຫຼະ. ໂອ້ ສັບເນາະ. ໂດຍ. ສັບແລ້ວວາງເອົາ. ວາງເອົາ. ລອງຊ່ອຍເພິ່ນກ່ອນ. ນີ້ພີ່ນ້ອງເອີຍ ແລ້ວເອົາເຫຼັກຕະປູບໍ່ຕອກ ຫຼືວ່າ ໂດຍ ເອົາເຊືອກມັດເອົາ? ຕະປູແຫຼະ. ຕະປູເນາະ ເພິ່ນຈັ່ງບໍ່ເລື່ອນເນາະ. ໂດຍ. ອໍ ມາຊ່ອຍນ້ອງເພິ່ນກ່ອນເບິ່ງ. ພີ່ນ້ອງເອີຍເນາະ ໃສ່ທີ່ໆອີກໜ້ອຍໜຶ່ງ ຢ້ານມັນເອນກາງ. ພີ່ນ້ອງ ເອົາເນາະ ໂທ້ ເອົາ ພີ່ນ້ອງເອີຍເນາະ ກະເປັນກະທ່ອມເນາະ ກະທ່ອມປາຍສວນ ຖືວ່າຖ້າເຮືອນຊານແລ້ວກະເອົາໂຕນີ້ໄວ້ມຸງເຮັດຂີ້ຕະຟືນຕະໄຟກະໄດ້ເນາະ ຕູບມຸງອັນວ່າ ເຮັດຕູບເລີຍແຫຼະ ເຮັດຕູບມຸງອັນວ່າ ມຸງ ໄວ້ອັນນ່າຖ້ວຍບ່ວງ. ໂດຍ. ເນາະ ກະໄດ້ພີ່ນ້ອງເອີຍ. ເວລາເຂົາກະສ້າງແບບເຂົາໄດ້ເຮືອນໄດ້ຊານ ກະສ້າງກະມາພັກຢູ່ນີ້ແຫຼະ ເຮັດ ບໍ່? ພັກແລ້ວແຫຼະ. ໂອ້ ແບບສ້າງ ບໍ່ຕ້ອງເມືອອັນເຮືອນກໍໄດ້ເນາະ. ບໍ່ ແຕ່ກາງເວັນ ກາງຄືນ ກາງເວັນກໍ ມານັ່ງກິນເຂົ້າກິນຫຍັງຢູ່ນີ້ກໍໄດ້. ໂດຍ. ເວລາຟ້າລົມຝົນຕົກເນາະ. ໂດຍ. ພີ່ນ້ອງ ຄືເນາະ ພໍດີເລີຍ ອັນເພິ່ນຕັດມາມື້ນີ້ພໍດີ ອັນໄມ້ອັນຮອງຂ້າງເພິ່ນເນາະ ໂດຍ ພໍດີພໍ. ມັນບໍ່ບືນບໍ່ໂທບໍ່ອ້າຍ ລົດເນາະ. ໂດຍ. ໜັກບໍ່ໄດ້ນີ້ພີ່ນ້ອງເອີຍ ແກ່ພື້ນມາມື້ກີ້ນີ້ເນາະ ທາງນ້ອງໄມ້. ເອີ ເອົາ ອຶບ ວາງຊະກ່ອນ ໃຫ້ພໍ່ເພິ່ນຕັດ. ແມ່ໄປໃສໄດ້ສະລຸ ແມ່? ແມ່ກໍໄປຕັດນີ້. ໄປຄືກັນບໍ່? ໂດຍ ໄປຢູ່ ແຕ່ວ່ານັ່ງລົດມານຳອັນພໍ່ບໍ່ໄດ້ ມັນໜັກເນາະ. ໂດຍ. ໃຫ້ລາວຍ່າງ. ເຂົາກໍໄປຫາໜໍ່ໄມ້ເລີຍ. ເອີ ຕະປູ ຕັ້ງດົງຊູ. ຮະ? ຊິໄປຊື້ຕະປູບໍ່? ເອົາຕະປູ ເອົາຕະປູຢູ່ໃສ? ຢູ່ເຮືອນ. ເອີ ມັນມີຢູ່ບໍ່ ຫຼືວ່າຊິໄປຊື້ໃໝ່? ມີ. ເອີ ນີ້ແຫຼະຕະປູ. ເອີ ໃຜຊິໄປເອົາ ຄົນໃດຊິໄປ? ນີ້ນ້ອງທາຍ. ນ້ອງທາຍໄປໄດ້ບໍ່? ເອີ ໃຫ້ນ້ອງໄມ້ຢູ່ນຳລະບ່າວກ່ອນ ດຽວບ່າວຊິຖາມນ້ອງໄມ້ກ່ອນ ພີ່ນ້ອງເອີຍເນາະ. ນ້ອງໆສອງຄົນເພິ່ນກໍມາຫຼິ້ນນຳອີກ ມື້ນີ້ກໍໄດ້ມາຊ່ອຍກັນເນາະ. ຂັບເປັນຢູ່ບໍ່ນ້ອງທາຍ? ເປັນຢູ່. ໂອ້ ເບິ່ງຫັ້ນ ພີ່ນ້ອງເອີຍເນາະ. ເຈົ້ານີ້ ເບິ່ງຢູ່ຫັ້ນ ລະວັງລົ້ມເດ້ເດີ. ມັນຊິກຸມລົດກໍບໍ່ໄດ້ເດ້ພີ່ນ້ອງ. ອຶບ ອຶບ ເອີຍ ໃສ່ ຮຶບ. ເດີ ເອີ ຄ່ອຍເດີ ຄ່ອຍເດີ. ເຮັດ ເອີ ແສບຈະມູກພີ່ນ້ອງເອີຍ ລົດລາວເນາະ ໃຫ້ກວ່າຈະລວດພີ່ນ້ອງເອີຍ. ເອີຍ ເອົາ ໃຫ້ພໍ່ເພິ່ນມາຕອກເຫຼັກຕະປົງຕະປູ ແລະ ຫຼັງມັນເດ້ ສະອ້າຍຊິເອົາຫຍັງມຸງຫຼັງມັນນີ້? ມາຖ່າຍເອກຕັກຕີແລ້ວນະ. ເອົາຜ້າບັດເອົາເນາະ. ເວລາກໍອັນຍ້າຍເຮືອນນັ້ນ ຈະເອົາຫຍ້າເບື້ອງໂຕໂນ້ນນັ້ນແຫຼະ. ເອີ ເອົາມາປູໃໝ່. ເອີ ເອົາຜ້າບັດເບິ່ງກ່ອນຊະເນາະ ພີ່ນ້ອງເນາະ. ເອີ ໂຕນີ້ໄມ້ຊິອັນເນື້ອແຂງແດ່ໂຕນີ້ ພີ່ນ້ອງ. ຊິເຮັດອັນວ່າປິ່ນໜ້າປິ່ນຫົວໄປທາງໃດນີ້? ບັນໄດຂຶ້ນໝ່ອງນີ້ບໍ່? ບໍ່ ທາງນີ້ແຫຼະ. ຂຶ້ນທາງພຸ້ນບໍ່? ມັນຕ່ຳ. ໂດຍ. ຄືບໍ່ຂຶ້ນທາງນີ້? ຂຶ້ນທາງນີ້ແຫຼະ. ເອີ ເອົາໂຕນີ້ຕອກເສີມອີກ. ໂດຍ. ເອີ ເພື່ອຄວາມແໜ້ນໜາ. ລາວກໍຖືວ່າໃຊ້ໄດ້ຢູ່ພີ່ນ້ອງເອີຍເນາະ. ເຮັດຕູບ ເຮັດເຮືອນເຮັດຊານໃຫ້ລູກໃຫ້ເຕົ້າຢູ່ກໍໄດ້ ພໍໄດ້ຢູ່. ເອີ ຊັ້ນຊະ. ຈັບຊ່ອຍພໍ່. ມັນຕ້ອງມີຄົນຈັບໄດ້ ຄົນຜູ້ດຽວນີ້ບໍ່ໄດ້ເດ້ພີ່ນ້ອງເອີຍເນາະ. ເອີ ໂອ້ຍ ເນາະ ໄຄຢູ່ມື້ນີ້ຝົນບໍ່ຕົກພີ່ນ້ອງເອີຍເນາະ. ໂດຍ ມື້ນີ້ຢຸດຝົນບໍ່ໄດ້. ຝົນຢຸດ ຝົນບໍ່ຕົກມື້ນີ້. ຂາຍໜໍ່ໄມ້ໄດ້ຈັກເທົ່າໃດມື້ນີ້? ໄດ້ 30. ໄດ້ 30 ພັນ. ໂດຍ. ເອີ ຖົງລະເທົ່າໃດ? ຖົງ 10 ພັນ. ໂອ້ຍ ສອງຖົງເຮົາໄດ້ ຫາກັບເບົາສຽງ. ເອີ ບ່າວອຸ່ນສາລະວັນທີ່ຊ່ອຍຊື້ໃຫ້. ໂອ້ ເພິ່ນຊື້ຊ່ອຍ. ໂດຍ ໃຫ້ເຮົາ 10 ພັນ. ໂທ້ ພີ່ນ້ອງເອີຍເນາະ ພໍດີໄດ້ເງິນຊື້ນ້ຳມັນລົດໃຫ້ພໍ່. ໂດຍ ເນາະ ແຕ່ມື້ວານບໍ່ໄດ້ໄປຫາ ມື້ເຊົ້ານີ້ໄປຫາຄົນດຽວ ໄດ້ສີ່ຖົງ 50. ໂອ້ ໄດ້ມາຂາຍຢູ່ໝ່ອງຮ້ານນ້ອຍນຳທາງຫັ້ນບໍ່? ໂດຍ. ເອີ ພີ່ນ້ອງເອີຍ ວ່າຊິວ່າໄປຫາໜໍ່ໄມ້ ໄປເບິ່ງໄປຫາໜໍ່ໄມ້ ເຮົາໄປຫາກັບນ້ອງທາຍ. ເອີ ໄປພາ ອັນ ພາໄປເບິ່ງວິທີການຫາເນາະ. ໂດຍ. ວ່າມັນຍາກສ່ຳໃດເພື່ອຊິໄດ້ເນາະ. ໂດຍ. ຍຸງຄົບອີ່ຫຍັງໝຸ່ນປ່າໄມ້ ໂອ້ຍ ບໍ່ແມ່ນງ່າຍເດ້ຫັ້ນພີ່ນ້ອງເອີຍ ເພື່ອຊິໄດ້ 10 20 ພັນນີ້ກໍໄດ້ເນາະ. ໂດຍ. ເອີ ເພາະວ່າມັນບໍ່ແມ່ນແຕ່ເຮົາຫາຄົນດຽວເນາະ ໝູ່ກໍຫາຫຼາຍຄົນໂຕນີ້ພີ່ນ້ອງເອີຍ. ໂດຍ ແຕ່ມື້ເຊົ້ານີ້ຫຼາຍຄົນໄປຫາໜໍ່ໄມ້. ໂດຍ. ເຈີໝູ່ເຮົາ. ເຈີໝູ່ເຈົ້ານຳບໍ່? ບໍ່ ເຮົາໄປຫາຄົນດຽວ ບໍ່ໄດ້ໄປຫາກັບໝູ່. ເອີ ໄປຫາກັບໝູ່ນີ້ມັນບໍ່ຄ່ອຍໝານເນາະ ຕ້ອງໄປຜູ້ດຽວເນາະ. ໂດຍ. ເວລາເຮົາໄປຫຼາຍຄົນນະ ເຮົາປາກສຽງດັງແລ້ວ ມັນ ໜໍ່ໄມ້ມັນຊິຍຸບລົງເນາະ ແມ່ນບໍ່? ບໍ່ ບໍ່ມີໝູ່ໄປຫາ ໄປຫາຄົນດຽວຕະຫຼອດ. ເຄີຍໄປຫາຄົນດຽວ ບໍ່ໄດ້ຢ້ານ. ໂອ້ ທຸກມື້ໄປຫາຄົນດຽວ. ເພາະວ່າໝູ່ເພິ່ນບໍ່ຄ່ອຍໄປຄືເຈົ້າເນາະ. ໂດຍ. ເຈົ້ານີ້ຊິໄປ ຕອນນັ້ນເຮົາບໍ່ມີເຂົ້າກິນ ມີແຕ່ໄປຫາຄົນດຽວ. ນ້ອງຖ່າຍເອົານ້ອງ. ເອີ ຖາມເລື່ອງເຂົ້າແດ່ນ້ອງລະ ເຂົ້າທີ່ເພິ່ນຊື້ໃຫ້ຮອບກ່ອນນີ້ຍັງຈັກກະສອບດຽວນີ້? ຍັງກະສອບດຽວ. ຍັງສອບດຽວ. ຍັງເຄິ່ງໜຶ່ງແລ້ວ. ອໍ ຍັງບໍ່ຮອດສອບຊ້ຳເນາະ. ຫາກໍຍັງເຄິ່ງດຽວເນາະ ບາດນີ້ເນາະ. ໂດຍ. ໂອ້ ກໍເພິ່ນກິນຫຼາຍຄົນເດ້ພີ່ນ້ອງເອີຍເນາະ. ຫຼາຍຄົນແລ້ວກໍມື້ໜຶ່ງສອງຫວດເຊົ້າແລງ ກໍ ໂອ້ຍ ຈັກເດືອນແລ້ວເຮົາມອບໃຫ້ກໍເຫິງເຕີບເດ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອົ້າ ນັ້ນ ມັນຂອບໃຈທາງຜູ້ໃຫຍ່ໃຈດີແລ້ວ ທາງທີມງານແລ້ວທີ່ມາຊ່ອຍ ເນາະ ກໍລົດງົບໃນການຊື້ໄປຫຼາຍເຕີບເນາະ. ໂດຍ. ຊັ້ນແມ່ນເມື່ອຍຫາແມ່ນງ່າຍໄດ໋ນີ້ເນາະ. ສ່ຳບໍ່ໄດ້ເຂົ້າອັນນັ້ນນີ້ ໂອ້ ສ່ຳບໍ່ເວົ້າແລ້ວນີ້ພີ່ນ້ອງເອີຍ ສ່ຳຊິບືນປ່າບືນດົງເພື່ອຊິໄດ້ກະສອບໃຫຍ່ແບບນັ້ນເນາະ. ໂດຍ. ເຈົ້າຊື້ແຕ່ເກົ່າເປັນໂລເອົາບໍ່? ໂດຍ ເປັນໂລເອົາ ບໍ່ມີເງິນຊື້. ມີແຕ່ໄປຫາໜໍ່ໄມ້ ຂາຍໜໍ່ໄມ້ ມີແຕ່ຊື້ເຂົ້າກິນ ຊື້ນ້ຳມັນລົດ ຊື້ເທື່ອ 2 ໂລ 3 ໂລເນາະ. ໂດຍ. ເປັນກະສອບໃຫຍ່ແບບນັ້ນບໍ່ເຄີຍໄດ້ພີ່ນ້ອງເອີຍ ນ້ອງເພິ່ນກໍໄດ້. ໂອ້ ພໍ່ເພິ່ນພັນປຸກປຸກເປັກຢູ່ທາງນີ້ພີ່ນ້ອງເອີຍເນາະ. ເອົ້າ ແຂງເນາະ ໄມ້ນີ້ເນາະ ໄມ້ຫຍັງເກາະພີ່ນ້ອງ? ໄມ້ຕິ້ວ. ໄມ້ຕິ້ວບໍ່ນີ້? ໂດຍ. ອໍ ໂຕ ເອົ້າ ເນາະ ເນາະ ພີ່ນ້ອງເນາະ ມື້ນີ້ທາງບ່າວຈັນມີໂອກາດໄດ້ຖາມນ້ອງເພິ່ນແບບສອງຕໍ່ສອງເນາະ. ໂດຍ. ພີ່ນ້ອງເນາະ ເພາະວ່າມື້ນີ້ ອັນ ມີປ້າລຸງຫຼາຍຄົນເນາະ ຝາກໃຫ້ບ່າວຈັນນີ້ມາຖາມທາງນ້ອງມາຍແດ່ວ່າຊັ້ນ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກະເຫັນເຈົ້າມື້ວານນີ້ ພີ່ນ້ອງເອີຍເນາະ. ນ້ອງເປັນຫຍັງ ອັນ ເຈົ້າເປັນຫຍັງຄືໄຫ້ມື້ວານນີ້? ເຮົາດີໃຈ ທາງຜູ້ໃຫຍ່ໃຈດີ ທາງເອື້ອຍໃຈດີ ທາງແມ່ໃຈດີ ທີ່ມາຊ່ອຍເຮົາໄດ້ດິນໄດ້ເຮືອນ. ທາງທີມງານທຸກຄົນ ເຮົາດີໃຈ. ດີໃຈ. ໂດຍ. ດີໃຈ ນ້ຳຕາໄຫຼບາດນີ້. ໂດຍ. ເນາະ ບໍ່ໄດ້ມີເລື່ອງອື່ນບໍ່? ບໍ່ໄດ້ເປັນ ບໍ່ໄດ້ຄິດເລື່ອງອື່ນບໍ່? ບໍ່ ເຮົາດີໃຈທາງທີມງານທີ່ມາຊ່ອຍ. ເຮົາຍັງບໍ່ມີຕອບແທນເຮົາທີມງານ ມີແຕ່ອວຍພອນທາງຜູ້ໃຫຍ່ໃຈດີ. ກະບໍ່ມີຫຍັງຕອບແທນເພິ່ນນະ ດີໃຈເນາະ. ໂດຍ. ເພິ່ນຊື້ດິນໃຫ້ ແລ້ວກະປັບດິນໃຫ້ ແລ້ວກະລ່າສຸດນີ້ເພິ່ນກະກຳລັງຊິເຮັດເຮືອນເຮັດຊານໃຫ້ອີກເນາະ. ໂດຍ. ດີໃຈ ຄິດວ່າເຈົ້າໄຫ້ແບບວ່າເຈົ້າມີຫຍັງໃນໃຈເຈົ້າ ແບບວ່າບອກໝູ່ບໍ່ໄດ້ ບອກຄົນອື່ນບໍ່ໄດ້ຊີ້ນະ ບໍ່ມີບໍ່? ບໍ່. ບໍ່ໄດ້ມີເລື່ອງຫຍັງເນາະ. ໂດຍ. ຢ້ານວ່າເຈົ້າເມື່ອຍເຮັດວຽກຫຼາຍໂພດ ພໍ່ແມ່ໃຊ້ໃຫ້ໄປຫາໜໍ່ໄມ້ຫຼາຍໂພດໄຫ້ ບໍ່ແມ່ນເນາະ? ບໍ່ແມ່ນ ບໍ່ມີພໍ່ແມ່ບັງຄັບ ເຮົາຕັ້ງໃຈເອງທີ່ໄປຫາໜໍ່ໄມ້. ຫາຢູ່ຫາກິນກໍຄືກັນເນາະ. ໂດຍ. ພໍ່ແມ່ບໍ່ໄດ້ບັງຄັບເນາະ. ໂດຍ. ເມື່ອຍກໍບໍ່ເປັນຫຍັງ ຕ້ອງອົດໃຫ້ ອົດໄດ້ເມື່ອຍ ທີ່ຊ່ອຍພໍ່ແມ່ທີ່ຢ້ານບໍ່ມີເຂົ້າກິນ ຕ້ອງອົດໄດ້ ນ້ອງບໍ່ມີ ຢ້ານນ້ອງບໍ່ມີເຂົ້າກິນ ໄປຫາໜໍ່ໄມ້. ເມື່ອຍກໍອົດໄດ້ເນາະ. ໂດຍ. ບໍ່ໄດ້ອັນນ້ອຍອົກນ້ອຍໃຈເນາະລູກເນາະ. ໂດຍ. ດີໃຈເຕັມໃຈທີ່ເຮັດເພື່ອນ້ອງເພື່ອນຸ່ງເນາະ ເຮັດເພື່ອພໍ່ເພື່ອແມ່ເນາະ. ໂດຍ. ເອົາ ຟັງເດີຊະເດີພີ່ນ້ອງເອີຍເນາະ FC ປ້າລຸງເບິດສູ່ຜູ້ສູ່ຄົນເນາະ ທີ່ຄອຍຫ່ວງນ້ອງມາຍ ເປັນຫ່ວງລາວວ່າຊັ້ນພີ່ນ້ອງເອີຍເນາະ ຢ້ານວ່າລາວເຮັດວຽກເມື່ອຍໂພດບໍ່ ພໍ່ແມ່ໃຊ້ວຽກຫຼາຍໂພດບໍ່ຈັກວ່າຊັ້ນ ນ້ອງເພິ່ນຈັ່ງໄຫ້ວ່າຊັ້ນເນາະ. ບໍ່ແມ່ນເດີເນາະ ນ້ອງເພິ່ນດີໃຈເນາະ ນ້ອງເນາະ. ໂດຍ. ດີໃຈທີ່ ທີ່ໄດ້ດິນ ທາງຜູ້ໃຫຍ່ໃຈດີ ທີ່ໄດ້ເຮືອນ ທີ່ຜູ້ໃຫຍ່ທີ່ຊ່ອຍເຮົາ ທາງທີມງານທຸກຄົນ ຂອບໃຈແລ້ວ. ເຮົາດີໃຈ ບໍ່ແມ່ນພໍ່ແມ່ບັງຄັບເຮັດຫຍັງ ບໍ່ແມ່ນ. ເຮົາເຕັມໃຈທີ່ຊິຊ່ອຍພໍ່ແມ່ເອງ. ເຮັດຄົນດຽວ ພໍ່ແມ່ເມື່ອຍ ເຫັນພໍ່ແມ່ເມື່ອຍກໍເຮັດຊ່ອຍ. ຢ້ານພໍ່ແມ່ບໍ່ມີນ້ຳມັນ ບໍ່ມີເຂົ້າກິນ ໄປຫາໜໍ່ໄມ້ ໄປຫາໜໍ່ໄມ້ມີແຕ່ເຂົ້າກິນ ສ່ຳນັ້ນກໍພໍແລ້ວ ດີໃຈແລ້ວມີເຂົ້າກິນ. ທາງຜູ້ໃຫຍ່ໃຈດີ ທາງພວກລາວບ່າວທີ່ມາໃຫ້ ເຮົາດີໃຈ. ໂດຍ ອີ່ຫຼ້າເນາະ ເອົ້າ ພີ່ນ້ອງເອີຍເນາະ ກະດີແລ້ວລູກເອີຍເນາະ ກະເຮັດເພື່ອພໍ່ແມ່ເຮົາເນາະ ພໍ່ແມ່ເຮົານີ້ຄືພະປະຈຳບ້ານ ພີ່ນ້ອງເອີຍ ຄືຜູ້ມີພະຄຸນທີ່ເພິ່ນລ້ຽງດູເຮົາມາແຕ່ນ້ອຍເນາະລູກເນາະ. ໂດຍ. ເມື່ອເຮົາຍັງນ້ອຍ ຍັງໜຸ່ມ ຍັງໄປເຮັດຫຍັງບໍ່ເປັນ ເພິ່ນກໍອຸ້ມກະເຈະ ເຮັດໄຮ່ເຮັດສວນ ເພິ່ນກໍອຸ້ມເນາະ ເອົາເຂົ້າເອົານ້ຳໃຫ້ເຮົາກິນ. ເຮົາໃຫຍ່ມາ ເຮົາມີກຳລັງເນາະ ມີເຫື່ອມີແຮງ ເຮົາກໍຕອບແທນເພິ່ນດ້ວຍການຫາເຂົ້າຫານ້ຳ ຫາເງິນຊ່ອຍເພິ່ນເນາະລູກເນາະ. ໂດຍ. ເຮົາຄືກັນຊ່ອຍພໍ່ແມ່ເດ້ ພໍ່ແມ່ລ້ຽງເຮົາແຕ່ເດັກຈົນໂຕ. ເຮົາກໍດີໃຈແລ້ວ. ຕອນທີ່ວ່າພໍ່ເຈົ້າມາເອົາແມ່ເຈົ້ານີ້ ເຈົ້າສ່ຳໃດເຈົ້ານະ? ໃຫຍ່ເຕີບແລ້ວບໍ່? ສ່ຳບໍ່ນ້ອງເຈົ້າຜູ້ຂີ່ລໍ້ດິນນີ້? ໂດຍ ສ່ຳນ້ອງຊາຍນັ້ນ. ສ່ຳປະມານນ້ອງຊາຍນີ້ບໍ່? ໂດຍ. ພີ່ນ້ອງເອີຍເນາະ. ກໍສະແດງວ່າ ອັນພໍ່ເກົ່າເຈົ້າປະແມ່ເຈົ້າໄປກໍຖືວ່າດົນເຕີບແລ້ວຊັ້ນນີ້ເນາະ. ໂດຍ. ເຈົ້າຈື່ຢູ່ບໍ່ ພໍ່ເກົ່າເຈົ້າ ຈື່ໜ້າເພິ່ນຢູ່ບໍ່? ຈື່ຢູ່. ອັນລະບ່າວລືມໄດ້ນີ້ ອັນພໍ່ເກົ່າເຈົ້ານັ້ນ ເພິ່ນເສຍບໍ່ ຫຼືວ່າເພິ່ນປະກັນ? ເພິ່ນປະກັນ ບໍ່ໄດ້ເສຍ. ອໍ ເພິ່ນບໍ່ໄດ້ເສຍເນາະ. ໂດຍ. ເພິ່ນຢູ່ບ້ານໃດລູກຫຼະ? ເຮົາບໍ່ຮູ້ເລີຍ. ຕອນນີ້ບໍ່ຮູ້ວ່າເພິ່ນຢູ່ບ້ານໃດເນາະ. ໂດຍ ເຮົາຍັງເດັກ ເຮົາບໍ່ຮູ້. ແຕ່ວ່າຈື່ໜ້າເພິ່ນໄດ້ຢູ່ເນາະ. ໂດຍ ແຕ່ຕອນນັ້ນ ທັງຮ່ວມພະເຢຊູ ຮ່ວມຢູ່ບ້ານປ່າ ເຮົາຢູ່ບ້ານນາ ບ້ານຕາເຮືອນັ້ນ ເຂົາໃຫ້ຂ້ອຍເງິນ 25. ເພາະເຈົ້າໄປຢູ່ບ້ານຕໍ່ເຮືອພຸ້ນ. ໂດຍ. ເອົ້າ ເຈົ້າເຄີຍໄປບໍ່ບ້ານຕໍ່ເຮືອ ໄກໆພຸ້ນ? ເຄີຍ ບ້ານນາຍະເຮົາ ບ້ານປ່າ. ອໍ ບ້ານຕໍ່ເຮືອ ບ້ານຂອງນ້ອງ ອັນ ອີ່ຫຍັງເກາະ ພີ່ນ້ອງເອີຍເນາະ ບ້ານຕໍ່ເຮືອ ບ້ານປຸ້ນເນາະ ໄກໆພຸ້ນເດ້ພີ່ນ້ອງ ເລີຍບ້ານຕານາງໄປອີກເນາະ. ໂດຍ. ໂອ້ ເຈົ້າກໍເຄີຍໄປເນາະ ອັນນັ້ນເນາະ. ເຄີຍ ບ້ານເຮົາຕອນນັ້ນເດ້ ຢູ່ຕອນນັ້ນເຮົາຢູ່ນະ ຢູ່ບ້ານຕາເຮືອນັ້ນ. ຕະກີ້ນະເຈົ້າຢູ່ບ້ານນັ້ນບໍ່? ໂດຍ. ໂອ້ ແລ້ວອັນ ພາກັນອອກມາພີ້ບາດນີ້ເນາະ. ໂດຍ. ຢູ່ກັບພໍ່ນາ ເຮົາອອກຢູ່ນີ້. ໂອ້ ຕະກີ້ນັ້ນ ອັນພໍ່ກັບແມ່ເຈົ້າຕະກີ້ນີ້ຢູ່ພຸ້ນເນາະ. ໂດຍ. ບາດພໍ່ເຈົ້າມາເອົາແລ້ວ ຊິແມ່ນພໍ່ເຈົ້າເອົາຊຸມເຈົ້າມາຢູ່ພີ້ບາດນີ້ເນາະ. ໂດຍ. ພໍ່ເຮົາຢູ່ນີ້ແລ້ວ ດົນແລ້ວເຮົາຢູ່. ໂອ້ ແບບນັ້ນ ແບບນັ້ນ ພີ່ນ້ອງເອີຍເນາະ. ໂອ້ ໂດຍ ບ້ານນ້ອງຫຍັງນະ ພີ່ນ້ອງເອີຍ ນ້ອງອັນທີ່ເຮົາໄປເຮັດເຮືອນໃຫ້ເພິ່ນ ນ້ອງທີ່ວ່າເພິ່ນຕາບອດຫັ້ນນະ ນ້ອງຮຽງ ນ້ອງບຽງ ນ້ອງບຽງເນາະ. ໂດຍ. ເຈົ້າຈັກບໍ່? ຮູ້ຈັກຄືກັນ. ເພິ່ນຕາບອດນັ້ນໃດ. ໂດຍ. ນ້ອງບຽງບໍ່ ນ້ອງຫຍັງອັນ ນ້ອງຫຍັງອີກກໍຜູ້ໜຶ່ງອັນ ທີ່ວ່ານ້ອງເພິ່ນແບບວ່າ ນ້ອງໃຈນະ ນ້ອງໃຈເນາະ. ໂດຍ ເປັນພີ່ນ້ອງກັນໃນຕອນນັ້ນຄືກັນ. ໂອ້ ເປັນພີ່ນ້ອງກັນ ເປັນລຸ້ນດຽວກັນບໍ່ກັບເຈົ້າ? ບໍ່ແມ່ນ. ເພິ່ນໃຫຍ່ກວ່າໜ້ອຍໜຶ່ງບໍ່? ໂດຍ. ນ້ອງໃຈ ພີ່ນ້ອງເອີຍເນາະ ນ້ອງໃຈທີ່ວ່າບ່າວຈ້ອຍເພິ່ນໄປເຮັດເຮືອນໃຫ້ນັ້ນເນາະ. ຕອນນີ້ກໍເຮືອນບັກງາມໆໜຶ່ງ ພີ່ນ້ອງເອີຍເນາະ. ແລ້ວກໍນ້ອງບຽງເນາະ. ໂດຍ. ທີ່ວ່າເພິ່ນ ສາຍຕາເພິ່ນແບບ ສາຍຕາເພິ່ນນັ້ນນະ ບໍ່ຕົງຫັ້ນນະ ພີ່ນ້ອງເອີຍ. ເພິ່ນເວລາເພິ່ນຍ່າງເພິ່ນກໍຄ່ອຍງົມໄປນັ້ນເນາະ. ໂດຍ. ເປັນພີ່ນ້ອງກັນຢູ່ວ່າຊັ້ນ. ຕອນນັ້ນຢູ່ເຮືອນນັ້ນ ຢູ່ກັບອາຍະຕອນນັ້ນ. ອາຍະເພິ່ນກໍຍັງຢູ່ບໍ່ຕອນນີ້ລູກ? ຍັງຢູ່. ບໍ່ໄດ້ໄປຢ້ຽມເພິ່ນດົນແລ້ວບໍ່? ບໍ່ໄດ້ໄປຢ້ຽມອີກ. ຕອນນັ້ນເຮົາໄປຄືກັນ ໄປສອງຄົນນ້ອງທາຍ. ເຮົາຮ່ວມພະເຢຊູຢູ່ເຮືອນບ້ານສະກີ. ບ້ານສະກີໃຫຍ່ນັ້ນ. ໂອ້ ພີ່ນ້ອງເອີຍ ຫາກະຮູ້ຈັກເລື່ອງລຶກເລື່ອງອັນນັ້ນນ້ອງເພິ່ນເດ້ນີ້ ພີ່ນ້ອງເອີຍເນາະ. ບໍ່ໄດ້ຮູ້ວ່ານ້ອງເພິ່ນມາແຕ່ພຸ້ນເດ້ນີ້ເນາະ. ຫາກະຈັກນີ້ເດ້ພີ່ນ້ອງ. ສະແດງວ່າເນາະ ນ້ອງເພິ່ນກະພຸ້ນແຫຼະ ແຕ່ແກ້ວເກົ່ານ້ອງເພິ່ນຕະກີ້ຢູ່ປູ້ນ ພີ່ນ້ອງ ບ້ານຕໍ່ເຮືອເນາະ ຈຸດສຸມລະໂກພຸ້ນແຫຼະ ພີ່ນ້ອງເອີຍເນາະ. ຢູ່ປູ້ໂທ້ ໄກເດ້ ທາງກະຍາກຊ້ຳເນາະ. ໂດຍ. ເຮົາໄປ ເຮົາໄປ ເຮົານີ້ຂັບລົດ ໄປກັບແມ່ ຂີ່ລົດອີຫາງ ນ້ອງທາຍ ນ້ອງເຮົາ ສີ່ຄົນເຮົາໄປ. ບໍ່ຢ້ານແທ້? ເຮົາເຄີຍແລ້ວ. ທາງຍາກສ່ຳໃດລະ ເຮົາເຄີຍໄປ ບໍ່ໄດ້ຍາກເນາະ. ບໍ່ຢ້ານບາດນີ້ເນາະ. ໂດຍ ເຮົາເຄີຍໄປ ທາງຍາກກໍໄປ. ຢູ່ພູກໍຄືກັນ. ບໍ່ຢ້ານບໍ່ ລົດມັນ ເວລາມັນເສຍນຳທາງນີ້ ຊິເຮັດຈັ່ງໃດ ລົດຂີ້ຮ້າງຊ້ຳ? ມັນເສຍກໍບໍ່ຮູ້ຄືກັນ. ຍູ້ເອົາເນາະ. ໂດຍ. ອ້າຍ ພີ່ນ້ອງເອີຍ ວັດໃຈດີໄດ໋ ລົດຈັກລາວນີ້ ພີ່ນ້ອງເອີຍເນາະ. ໂດຍ ບ່າວອຸ່ນສາລະວັນວ່າ ຢາກໄປໄຮ່ເຮົາ. ຢາກໄປເຫັນໄຮ່ເຈົ້າບໍ່? ໂດຍ ເຂົາວ່າຢາກໄປ. ໄກບໍ່? ໄກຢູ່. ຢ່າງ ມັນຫາກ ມັນລົດ ເພື່ອວ່າຊິຂຶ້ນໄປຮອດເນາະ. ໂດຍ. ລົດຈັກດີໄຄຢູ່ດອກ ພີ່ນ້ອງເອີຍ. ລົດຈັກແບບນີ້ນີ້ ໂອ້ ບໍ່ໄຫວນີ້ ພີ່ນ້ອງ. ຂີ່ໄປນີ້ ຄອນກຸ້ມໆ ຕາຍນຳທາງນີ້ແລ້ວໂລດເນາະ. ໂດຍ. ໄຮ່ຍັງບໍ່ເຖິງດອກ. ເອົາ ພີ່ນ້ອງເອີຍເນາະ ກະໂອເຄ. ມື້ນີ້ທາງບ່າວຈັນກໍມາໄຂຂໍ້ຂ້ອງໃຈຂອງປ້າລຸງ ເພິ່ນວ່າໃຫ້ບ່າວຈັນມາຖາມນ້ອງມາຍແດ່ວ່າຊັ້ນ ພີ່ນ້ອງເອີຍເນາະ. ເລື່ອງນ້ອງເພິ່ນໄຫ້ນ້ຳຕາໄຫຼມື້ວານນີ້ເນາະ. ຢ້ານວ່ານ້ອງເພິ່ນມີຄວາມຄິດໃນໃຈ ມີຄວາມອີ່ຫຍັງເດ້ວ່າຊັ້ນ. ມື້ນີ້ນ້ອງເພິ່ນບອກແລ້ວພີ່ນ້ອງເອີຍເນາະ ບໍ່ໄດ້ຄິດນ້ອຍນ້ອຍໃຈເລື່ອງຫຍັງເລີຍ ດີໃຈເນາະ ນ້ຳຕາແຫ່ງຄວາມດີໃຈເດີພີ່ນ້ອງເດີ ນ້ອງເພິ່ນດີໃຈທີ່ກຳລັງຊິໄດ້ເຮືອນເນາະ ໄດ້ທີ່ ໂດຍ ໄດ້ດິນ ໄດ້ສ່ຳນີ້ນ້ອງເພິ່ນກໍດີໃຈແລ້ວພີ່ນ້ອງເອີຍເນາະ. ນ້ອງເພິ່ນວ່າກໍບໍ່ໄດ້ຫວັງຫຍັງຫຼາຍ ຖ້າຜູ້ຫຼັກຜູ້ໃຫຍ່ເພິ່ນຊິເຮັດເຮືອນເຮັດຊານໃຫ້ກໍຍິ່ງດີໃຈໄປກວ່າອີກເນາະ. ໂດຍ ມີເຮືອນຄືໝູ່ກໍດີໃຈ ບໍ່ມີເຮືອນປຽກ ຢູ່ແຕ່ລະມື້ລະມີແຕ່ຝົນຍ້ອຍໃສ່ຫົວເນາະ. ໂດຍ ເຮືອນແບບໃດກໍເອົາໝົດ ບໍ່ໄດ້ຕິ ບໍ່ໄດ້ປຽກ ບໍ່ມີບ່ອນນອນກໍດີໃຈແລ້ວ ມີບ່ອນນອນ ບໍ່ໄດ້ປຽກ. ເອົາ ໃຫ້ເຈົ້າຮັກແພງຄອບຄົວເຈົ້າແບບນີ້ຕະຫຼອດໄປເດີລູກເດີເນາະ ໂດຍ ເປັນຄົນຮູ້ຜູ້ດີແບບນີ້ຕະຫຼອດໄປ ໃຫຍ່ມີລູກມີຜົວໄປແລ້ວກໍບໍ່ໃຫ້ລືມພໍ່ລືມແມ່ເນາະ. ໂດຍ ຮັກແພງພໍ່ແມ່ ເບິ່ງແຍງກັນພີ່ນ້ອງເອີຍ. ເອົາ ມື້ນີ້ທາງລະບ່າວມີໝີ່ມາໃຫ້ຢູ່ເນາະ. ໂດຍ ເຫັນຊຸມເຈົ້າມັກກິນໝີ່ ລະບ່າວເອົາມາໃຫ້ອີກອັນໜຶ່ງບັກໃຫຍ່ໜຶ່ງພີ່ນ້ອງເອີຍເນາະ. ເບິດແກັດໜຶ່ງ ມາເນາະ ມາເອົານຳລະບ່າວກ່ອນພີ່ນ້ອງເອີຍ. ໃຫ້ພໍ່ເພິ່ນ ເຫັນພໍ່ເພິ່ນກັບແມ່ຕົ້ມສອງຫໍ່ ສົດ ພາກັນສົດຢູ່ພີ່ນ້ອງເອີຍເນາະ. ໂດຍ ມື້ນີ້ທາງລະບ່າວຊື້ແກັດມາໃຫ້ແກັດໜຶ່ງພີ່ນ້ອງເອີຍເນາະ. ເນາະ ປັນໝູ່ເຈົ້ານຳເດີ. ໂດຍ ປັນເພິ່ນກິນນຳຄົນລະຫໍ່ສອງຫໍ່ເດີເນາະ. ໂດຍ ອ້າວ ຂອບໃຈ. ປັນນ້ອງອີ່ຫຍັງກໍ ນ້ອງອອຍເນາະ. ໂດຍ ເພິ່ນມາຊ່ອຍຈັບໄມ້ຈັບຕອກນຳ ກະແບ່ງເພິ່ນນຳອີກຈັກຫໍ່ສອງຫໍ່. ໂດຍ ນ້ອງປານ ນ້ອງປານນຳອີກ. ໂດຍ ເນາະ ໄປພຸ້ນແຫຼະພີ່ນ້ອງເອີຍ. ມື້ອື່ນລະບ່າວຊິເມືອບໍ່? ຍັງຢູ່ ລະບ່າວຍັງບໍ່ໄດ້ເມືອ. ໂດຍ ມື້ວັນພຸດພຸ້ນເນາະ ວັນພຸດລະບ່າວຊິເດີນທາງກັບປະເດີ. ໂດຍ ແຕ່ວ່າ ໄປຫາໃຫ້ລະບ່າວລະໄມ ອີກມື້ອື່ນຍັງບໍ່ໄດ້ເມືອ ມື້ຮືເນາະ ມື້ຮືລະບ່າວເມືອເດີ. ໂດຍ ລະບ່າວຊິເມືອປະກ່ອນ ເມືອກະປະມານ 3-4 ມື້ຊິຂຶ້ນມາຫາຄືເກົ່າ. ໂດຍ ເດີເນາະ ເດ້ພີ່ນ້ອງເອີຍເນາະ. ໂອ້ ແໜ້ນເດີບາດນີ້ເນາະ ເປັນໄມ້ເນື້ອແຂງເດ້ເພິ່ນເຮັດ. ໂອ້ ໜີບຄໍກັນ ເອົາ ອັດລອງເບິ່ງພີ່ນ້ອງເອີຍເນາະ. ຈັບຊ່ອຍກັນ ຊ່ອຍກັນເນາະ ເພິ່ນກຳລັງຊິເຮັດທີ່ພັກພິງພີ່ນ້ອງເອີຍເນາະ ພໍໄດ້ຊົນຝົນ ເວລາຝົນຕົກແລ່ນຂຶ້ນນີ້ກໍໄດ້ເນາະ ຍາມຟ້າຍາມຝົນພີ່ນ້ອງ. ທາງຕູ້ພໍ່ເພິ່ນ ເອົາ ອ້າຍ ພັກເພິ່ນ ພໍຢູ່ບໍ່ອ້າຍ ເຫຼັກຕະປຸງຕະປູ? ໂອ້ ຫຼາຍຢູ່ພີ່ນ້ອງເນາະ ກໍບໍ່ພໍ ດຽວຍັງຊື້ໃໝ່ເດີ ບໍ່ໄດ້ເດີ. ໂລໜຶ່ງຊື້ມື້ເຊົ້ານີ້ ນ້ອງໄມ້ໄປຫາໜໍ່ໄມ້ບໍ່. ເອົາ ຊ່ອຍກັນ ຊ່ອຍກັນ. ເອົາ ຊ່ອຍກັນກ່ອນ ຊັ້ນລະບ່າວຊິເດີນທາງໄປທາງອື່ນຕໍ່ກ່ອນເດີ ບັດນີ້ລູກເດີ. ໂດຍ ເນາະ ປັນກັນເດີ ອັນໝີ່ເດີ ປັນນ້ອງອອຍ ນ້ອງຫຍັງກ່ອນ ນ້ອງປານບໍ່? ໂດຍ ພີ່ນ້ອງເອີຍ ເພິ່ນມາຊ່ອຍກັນນີ້ ເຫັນບໍ່ ໝູ່ດຽວກັນເນາະ. ໂດຍ ຮັກແພງກັນໄວ້ເດີ. ໂດຍ ມີແຕ່ຊຸມຊ່ຳນີ້ແຫຼະ ຊິຊ່ອຍຊຸມເຈົ້າບາດອະນາຄົດເນາະ. ໂດຍ ມີໝູ່ກະດີພີ່ນ້ອງ ດີຢ່າງເນາະ ຊ່ອຍກັນ ເວລາມີຫຍັງກະປັນກັນກິນເດີ. ໂດຍ ເອົ້າ ມື້ນີ້ໄປປະກ່ອນອີ່ຫຼ້າເນາະ. ສະບາຍດີ ທາງລຸງໃຈດີ ທາງແມ່ໃຈດີ ທາງພໍ່ໃຈດີ ທາງເອື້ອຍໃຈດີ ທາງທີມງານທຸກຄົນ ມີແຕ່ໂຊກດີເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ໂດຍ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ຂອບໃຈເດີ ທາງທີມງານເດີ. ໂດຍເນາະ ທາງ FC ກົດໄລກົດແຊເດີ ຊ່ອງບ່າວຈັນເດີ. ໂດຍເນາະ ຂອບໃຈເດີເນາະ. ຂອບໃຈຄືກັນ. ໂດຍ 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 ເອົາ ໃຫ້ຊ່ອຍພໍ່ກ່ອນ ດຽວຈັກໜ້ອຍຈຶ່ງເມືອຫາໜຶ້ງເຂົ້າໜຶ້ງນ້ຳຊ່ອຍແມ່ອີກເດີເນາະ. ຜູ້ເພິ່ນກຳລັງລົງມາແຕ່ພູ ຜູ້ພີ່ນ້ອງ ລູມລົງມາເນາະ. ໂອ້ ໄກເດ້ນີ້ ພູເພິ່ນນີ້ເນາະ ພູ ເຫັນບໍ່? ທາງລົງມາຍາກ ລູມລົງມາແຕ່ພູພຸ້ນພີ່ນ້ອງ. ເອົາເນາະ ຮ້ານນ້ອຍຄອຍໄມ້ພີ່ນ້ອງເອີຍ. ເອົາ ໄປປະກ່ອນຊະອ້າຍ ມື້ນີ້ສະບາຍດີເດີ ຂອບໃຈເດີ ຂອບໃຈເດີເນາະ. ເອົາລອງເບິ່ງ ຂຶ້ນລອງເບິ່ງຢູ່ຫັ້ນ. ໂອ້ ພີ່ນ້ອງເອີຍເນາະ ຄ່ອຍເຮັດໄປເນາະ. ມື້ນີ້ໄດ້ສ່ຳນີ້ ມື້ອື່ນຂົນໄມ້ມາອີກ ໄດ້ແນວອື່ນອີກເນາະ. ເຮັດຫຼັງຄາອີກ. ເພ າະວ່າເຫັນບໍ່ ນົກເນາະ ນົກ ໂດຍ ໂຕນ້ອຍໆ ມັນຄາບມາເທື່ອລະອັນ ແລ້ວເຮັດຮັງກໍຍັງແລ້ວ ພີ່ນ້ອງເອີຍ. ອັນນີ້ຄືກັນເນາະ ເຮົາໄປມື້ລະເລັກມື້ລະໜ້ອຍ ເຮົາຂົນມາມື້ລະເລັກມື້ລະໜ້ອຍ ຊິແລ້ວເອງມັນ ພີ່ນ້ອງເອີຍ. ເອົາເນາະ ດີອົກດີໃຈນຳເດີ. ມື້ນີ້ທາງບ່າວຈັນເນາະ ກະມາ ໂດຍ ດຽວຊິມາຫາໃໝ່ອີກເນາະ. ໄປຊະພີ່ນ້ອງເນາະ ກະໄຂຂໍ້ຂ້ອງໃຈກັນຫຼາຍຄູ່ຫຼາຍຄົນເນາະ ວ່ານ້ຳຕານ້ອງເພິ່ນເປັນຫຍັງຄືໄຫຼ ຖືກບັງຄັບໃຫ້ເຮັດວຽກເຮັດງານບໍ່ ບໍ່ ລາວ ພີ່ນ້ອງເອີຍເນາະ. ລາວເຕັມໃຈເນາະ ເຮັດເພື່ອຄອບຄົວເນາະ ດີໃຈວ່າຊັ້ນ ພີ່ນ້ອງເອີຍເນາະ ທີ່ຜູ້ຫຼັກຜູ້ໃຫຍ່ຊ່ອຍ ແລ້ວກະທາງພວກເຮົາເຂົ້າມາຫານ້ອງເພິ່ນ ນ້ຳຕາໄຫຼແບບ ຈັກຊິວ່າຈັ່ງໃດເນາະ. ມັນກະຄົນຄົນໜຶ່ງຫັ້ນນະ ພີ່ນ້ອງເອີຍເນາະ ທີ່ບໍ່ມີຫວັງ ບໍ່ມີປັນຍາເນາະ ທີ່ຈະສ້າງສາ ແລ້ວກະເຮັດໃຫ້ຕົວເອງມີເຮືອນມີຊານ ມີທີ່ມີດິນໄດ້ ແລ້ວກະເກີດມັນຕື້ນໃຈແຫຼະ ພີ່ນ້ອງເອີຍ ຕັນໃຈເນາະ ດີໃຈທີ່ຕົວເອງມີສິ່ງນີ້ໄດ້ ວ່າຊັ້ນຊະເນາະ ທີ່ຕົວເອງໂຊກດີ ທີ່ຜູ້ຫຼັກຜູ້ໃຫຍ່ຮັກແພງ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະນ້ຳຕາມັນຍ້ອຍ ເຮີ້ຍ ເນາະ. ເອົາ ດີອົກດີໃຈນຳລາວ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ທາງບ່າວຈັນຂໍຈົບຄລິບພຽງສ່ຳນີ້ກ່ອນ. ຂໍຂອບໃຈຫຼາຍໆ ທັກທາຍສະບາຍດີເດີ. ມື້ນີ້ໄປແລ້ວ ພີ່ນ້ອງເນາະ ໄປ.